ໂອເຄ ດຽວຈະພາໄປເບິ່ງຕົວຢ່າງທີ່ໄດ້ເຮັດໄວ້ເນາະ ແລ້ວເຊບໄວ້. ໂອເຄ ຕົວນີ້ເນາະ ຕົວນີ້ແມ່ນໄຟລ໌ທີ່ວ່າໄດ້ເຄີຍເຮັດແລ້ວກໍເຊບໄວ້ນຳເນາະ ຊິປະມານນີ້ເນາະ ມີການຄຣີເອດແລ້ວໄປລະ. ດຽວມາເບິ່ງຕົວຢ່າງກັນ ຕົວນີ້ເບິ່ງ ນີ້ເຮັດເປັນເຈັນເດີເນາະ ເປັນເຊັກ ເປັນເຈັນເດີຫຍັງກໍໄດ້ເນາະ ອັນດຽວກັນ ໝາຍເຖິງເພດນັ້ນແຫຼະ. ກໍມີເລກ 1 ເລກ 2 ແບບນີ້ເລີຍເນາະ ແລ້ວກໍມີຫ້ອງຮຽນເນາະ ກໍຈະເປັນ VM 1 2 3 4 ຕາມແບບສອບຖາມເນາະ ຕົວນີ້ເນາະ ກໍຈະເປັນລາຍໄດ້ປະມານນີ້ເນາະ. ເຮົາກໍຄີຕາມແບບສອບຖາມມາແບບນີ້ແຫຼະ ມີຄຳຕອບຈັ່ງໃດກໍຂຽນໃສ່ໃຫ້ມັນເບິດ. ສັງເກດເຫັນຕົວນີ້ເນາະ ນີ້ ຕົວນີ້ແມ່ນໂຕທີ່ແບບວ່າຕອບໄດ້ຫຼາຍຄຳຕອບນັ້ນແຫຼະເນາະ ເຊິ່ງເອົາມາໃສ່ນີ້ກໍຈະເປັນ ມີ use for one two three ອາດຈະເປັນການໃຊ້ແບບໃຊ້ເພື່ອອີ່ຫຍັງຫັ້ນແຫຼະເນາະ ຕາມແບບສອບຖາມເຂົາເຈົ້າມີເນາະ. ຄືທີ່ຕັ້ງຄ່າໄວ້ກໍຈະມີ ເຫັນບໍ່ ມີ yes ກັບ no ອາດຈະເປັນຕົວຫຍໍ້ເປັນ y ກັບ n ກໍໄດ້ເນາະ. ໂອເຄ ຕາມແຕ່ເຂົາເຈົ້າເຂົ້າໃຈເນາະ ຕົວນີ້ ແລ້ວກະ where ອັນນີ້ກໍເປັນປົກກະຕິທຸກຢ່າງ ຄຳຕອບ ຂຽນຄຳສັ່ງ ຂຽນຄຳຕອບມາແບບນີ້. ໂອເຄ ດຽວເຮົາມາເບິ່ງຕາລາງຂອງເຂົາເຈົ້າເບິ່ງເນາະ ກໍຈະມີປະມານນີ້ເນາະ ນີ້ມີ list normal ຂຽນຄຳສັ່ງຄ້າຍໆກັນເນາະ ແຕກຕ່າງກັນໜ້ອຍໜຶ່ງ. ໂອເຄ ຕາລາງກໍຈະເປັນປະມານນີ້ ເຫັນບໍ່ A1 A2 A3 ອາດຈະມີສາມອັນເນາະ ໃນຫົວຂໍ້ໜຶ່ງ ຂໍ້ຍ່ອຍ ຂໍ້ໃຫຍ່ມັນເນາະ ຈະແບ່ງເປັນສາມພາກສ່ວນແບບນີ້ ຕົວຢ່າງຊື່ໆເນາະ ທີ່ເຂົາເຈົ້າຂຽນຄຳສັ່ງມາແບບນີ້ແລ້ວ. ໂອເຄ ເຮົາໄປເບິ່ງໂຕ data view ເນາະ data view ກໍຈະເປັນໂຕທີ່ແບບຄີຂໍ້ມູນໄປເນາະ ອັນນີ້ແມ່ນຜູ້ທີໜຶ່ງ ຄີໄປຈົນສຸດພຸ້ນແຫຼະເນາະ ຮອດນີ້ເນາະ. ໂອເຄ ອັນນີ້ຜູ້ທີສອງ ຜູ້ທີສາມ ຜູ້ທີສີ່ ຈົນຮອດ 20 ຄົນ ອັນນີ້ເຂົາເຈົ້າເຮັດແບບກຸ່ມຕົວຢ່າງມີ 20 ຄົນເນາະ. ເພດກໍຈະໝາຍປະມານນີ້ເນາະ ທີ່ເຂົາເຈົ້າໝາຍມາ ກໍຈະມີບໍ່ ສັງເກດເຫັນພວກນີ້ກໍຈະເປັນ ມີ 11 11 ໝາຍເຖິງທີ່ເຂົາເຈົ້າໝາຍຕິກໃສ່ ເລກ 2 ແມ່ນຜູ້ທີ່ເຂົາເຈົ້າບໍ່ໝາຍເນາະ ເຂົ້າໃຈ. ໂອເຄ ຕໍ່ໄປດຽວເຮົາໄປຮູ້ຈັກໃນການຣັນ frequency ໃນການຣັນຄວາມຖີ່ຕ່າງໆເບິ່ງເນາະ. ມາທີ່ນີ້ເນາະ ໂອເຄ ມາທີ່ຕົວນີ້ ເຫັນບໍ່ ເທິງໆນີ້ເນາະ analysis analysis ນີ້ກໍຈະມາຕົວນີ້ເລີຍເນາະ ມາທີ່ໂຕ descriptive ນີ້ເນາະ descriptive statistic ເນາະ ຕົວທີສອງເນາະ ຖັດຈາກ report ມາເນາະ ກໍຈະມາເຫັນວ່າເປັນໄອຄອນ 1 2 3 ເປັນພາສາອັງກິດແມ່ນ frequencies ຕົວນີ້ເນາະ ກົດຄລິກເຂົ້າໄປ ຄືເປັນການທີ່ເຮົາຈະຣັນ ຕອນນີ້ເຮົາຈະຣັນຄວາມຖີ່ ແລ້ວກໍເປີເຊັນຂອງມັນເນາະ. ຕົວນີ້ເຮົາບໍ່ສາມາດຈະເອົາພວກຕາລາງແບບນີ້ມາຣັນໄດ້ເນາະ ເຊິ່ງເຮົາຈະເອົາພຽງແຕ່ພວກປັດໄຈສ່ວນບຸກຄົນ ຫຼືວ່າພຶດຕິກຳມາຣັນເປັນຂໍ້ມູນຄ່າສະເລ່ຍ ຫຼືວ່າຄວາມຖີ່ຫັ້ນແຫຼະເນາະ. ກໍອາດຈະເອົາຕົວຢ່າງເນາະ ກົດເອົາ gender ມາ ແລ້ວກໍກົດ shift ໄວ້ເນາະ ອາດຈະເລືອກໄປພ້ອມກັນເລີຍ shift ກົດ shift ເນາະ ຢູ່ປຶ້ມ ຢູ່ຄີບອດເນາະ ກົດ shift ຢູ່ຄີບອດ ປຶບ ແບບນີ້ເນາະ ໝາຍເຖິງການເລືອກພວກນີ້ລະ. ອັນນັ້ນກໍມີແຕ່ຄລິກເຂົ້າມາແບບນີ້. ໂອເຄ ຕົວນີ້ໃຫ້ໝາຍຕິກໄວ້ເນາະ ຖ້າໃຜບໍ່ໝາຍກໍຕ້ອງໝາຍຕິກໃສ່. ໂອເຄ ເພາະມັນຈະໂຊ frequency table ໃຫ້ມາ ໄປທີ່ໂອເຄເລີຍ ແບບນີ້ເນາະ. ອັນນີ້ບໍ່ກ່ຽວເນາະ ຕົວນີ້ເປັນຕົວເມື່ອກີ້ນີ້ ຕົວເກົ່າ ຈະລົບໄປ. ໂອເຄ ຕົວນີ້ກໍຈະມາເບິ່ງໃນແບບນີ້ ມັນກໍຈະໂຊວ່າ ເອີຍ missing ມີຫຍັງຜິດບໍ່ ປະມານນີ້ ແບບມັນຈະບອກວ່າ gender ນີ້ມີຕົວໃດທີ່ເຮົາບໍ່ໄດ້ຄີບໍ່ ປະມານນີ້ເນາະ. missing ເປັນຕົວທີ່ແບບວ່າງເປົ່າໄວ້ ຫຼືແບບລືມທີ່ແບບຈະຄີໃສ່ນະ ແບບເຮົາ ບາງທີເຮົາຫຼົງ ເຮົາລືມຄີນະ. ຖ້າເຫັນປຶບເລກ 1 ຊິ ຢູ່ gender ຊິ ກໍຕ້ອງກັບໄປເບິ່ງເນາະວ່າຊ່ອງໃດທີ່ມັນເປົ່າຢູ່ ກໍຕ້ອງໄປເຕີມໃສ່ເນາະ ທີ່ມັນວ່າງຢູ່. ໂອເຄ ຈາກນັ້ນກໍມາ ເຫັນບໍ່ ຈະມາໃນລັກສະນະແບບນີ້ແລ້ວ ຄື gender ເພດ ມັນກໍຈະມາບອກວ່າ female ນີ້ມີຢູ່ 10 ຄົນ ແລ້ວກະ male ຄືຜູ້ຍິງຜູ້ຊາຍນັ້ນແຫຼະເນາະ ຜູ້ຍິງ 10 ຜູ້ຊາຍ 10 ຄົນເນາະ ລວມທັງໝົດເນາະ ລວມທັງໝົດຢູ່ 20 ຄົນ ປະມານນີ້. ແລ້ວກະມີເປີເຊັນນຳເນາະ ເປີເຊັນກະມີ 50 ເປີເຊັນ ອີ່ຫຍັງກະສັດສ່ວນຂອງມັນອັດຕະໂນມັດແລ້ວເນາະ ມັນລັນໃຫ້ມາແບບນີ້ເນາະ. ຕົວຢ່າງຫ້ອງແບບນີ້ເນາະ ກໍຈະມີຄົນທີ່ແບບຫ້ອງ BM 31 ນີ້ມີຫົກຄົນເນາະ ແລ້ວກະເປີເຊັນເທົ່ານີ້. ເຊິ່ງເຮົາຈະເບິ່ງໃນພາກສ່ວນແຕ່ເທົ່ານີ້ເນາະ ສາມຫ້ອງນີ້ເນາະ ຫຼັກໆ. ອັນນີ້ກໍບໍ່ເບິ່ງກໍໄດ້ເນາະ ບໍ່ເປັນຫຍັງ. ເຮົາເບິ່ງພວກນີ້ເນາະ ສ່ວນໃຫຍ່ກໍຈະເບິ່ງພວກຫ້ອງ ກ່ຽວກັບຫ້ອງນີ້ ໂຕເລືອກຂອງມັນຫັ້ນແຫຼະເນາະ. ແລ້ວກໍມີ frequency ກໍເປັນຄວາມຖີ່ເນາະ ຄວາມຖີ່ເອົາໄປຕື່ມໃສ່ຕາລາງ ໃສ່ໃນ Word ຂອງເຮົາເນາະ. ອັນນີ້ກໍຈະເປັນເປີເຊັນເນາະ ດຽວຈັກໜ້ອຍຈຶ່ງຈະມາສອນວິທີການ copy ໄປເນາະ. ໂອເຄ ປະມານນີ້ເນາະ ອອກມາກໍຈະເປັນໜ້າຕາແບບນີ້ ເຊິ່ງວ່າໂຕທີ່ເປັນຕອບໄດ້ຫຼາຍຂໍ້ຈະອອກມາແບບນີ້ແຫຼະເນາະ ເຫັນບໍ່? ສັງເກດວ່າຈະມີ yes ກັບ no ເນາະ. ເວລາເອົາໄປຣັນຂໍ້ມູນ ເອົາໄປໃສ່ຕາລາງເນາະ ເຮົາຈະເອົາແຕ່ພວກ yes ເຂົ້າໄປເນາະ ເອົາແຕ່ພວກທີ່ແບບຕອບ ຄືຕົວຢ່າງຂໍ້ນີ້ເນາະ ຕົວຢ່າງຄຳຕອບຂໍ້ use for one ນີ້ເນາະ ອາດຈະມີຢູ່ຫ້າຄົນຕອບ ເຮົາກໍຈະເອົາໄປຂຽນໃສ່ຕາລາງວ່າມີຫ້າເນາະ ຈຳນວນຫ້າຄົນ ຈຳນວນຫ້ານັ້ນແຫຼະເນາະ. ແລ້ວກະຕົວເປີເຊັນບໍ່ໃສ່ເນາະ ຕົວນີ້ ເພາະມັນບໍ່ສາມາດຣັນກັນໄດ້ ຄ່າສະເລ່ຍ. ໂອເຄ ສອງກໍຈະເອົາໄປໃສ່ຕື່ມເປັນຫ້າ. ໂອ້ ສະແດງວ່າ ອໍ ນີ້ເນາະ ຄິດວ່າມັນອອກຫ້າເບິດທຸກຄົນ. ໂອເຄ ນີ້ແປດເນາະ ເຫັນບໍ່? ໂຕນີ້ລາວຕິກຂໍ້ນີ້ເນາະ ຈຳນວນ 20 ຄົນນັ້ນເນາະ ຕອບຂໍ້ນີ້ແມ່ນແປດ ມີແປດຄົນເນາະ. ໂອເຄ ປະມານນີ້ ອາດຈະໄປລວມໃສ່ໃນຕາລາງເນາະ. ອື່ນໆຄືກັນເບິດເລີຍພວກນີ້ເນາະ ພາກສ່ວນກະຄືກັນເບິດ. ບັດນີ້ເຮົາໄປ ຫຼັງຈາກໄດ້ຕົວນີ້ແລ້ວເນາະ ເຮົາອາດຈະສ້າງ Excel ເຂົ້າມາເນາະ ເວລາເຮົາຈະໄປດຶງໃສ່ Word ມັນອາດຈະງ່າຍ. Copy ໄປໃສ່ Excel ກ່ອນເນາະ ແປງຂໍ້ມູນ ຄືຕົວຢ່າງບາງອັນກະເລກສູນມັນຍັງບໍ່ຄ່ອຍງາມເທື່ອ ກໍຕ້ອງໄດ້ໄປປັບແຕ່ງ. ໂອເຄ ມາ Excel ແບບນີ້ ອາດຈະຂຽນໃນຊີດນີ້ໄວ້ວ່າ ຄວາມຖີ່ອີ່ຫຍັງເນາະ ເປັນ frequency ຕົວຢ່າງເນາະ ອາດຈະບໍ່ຖືກ ແຕ່ບໍ່ເປັນຫຍັງ ອັນນີ້ກະຂຽນປະໄວ້ກໍໄດ້ ບໍ່ເປັນຫຍັງ. ອາດຈະເປັນ mean ກັບ SD ປະມານນີ້ເນາະ ທີ່ເຮົາຈະເອົາມາໃສ່ຕາລາງ ໃສ່ Word ກໍຈະເປັນພວກ T test ຊີ້ນະ. ສ່ວນຫຼາຍຂ້ອຍເຮັດແບບນີ້ເນາະ ສ່ວນໂຕດອກອັນນີ້ນະ ໃຜຢາກໃຫ້ມັນຢູ່ໃນຊີດດຽວກັນກໍໄດ້ ບໍ່ເປັນຫຍັງ. ອັນນີ້ແບ່ງອອກມາໃຫ້ມັນເບິ່ງມັນງ່າຍຊື່. ໂອເຄ ດຽວບໍ່ແມ່ນ ມາທີ່ຕົວນີ້ເນາະ ແລ້ວກໍ copy ເອົາເລີຍເນາະ. ບາງອັນນີ້ແບບເຮົາບໍ່ຈຳເປັນກໍບໍ່ເອົາກໍໄດ້ເນາະ ພວກນີ້ delete ຖິ້ມເລີຍເນາະ ກົດ delete ເອົາ. ປະມານນີ້ຊະ ກໍກົດ Ctrl A ກໍໄດ້ເນາະ ຫຼືວ່າເລືອກທັງໝົດນີ້ແຫຼະ ນີ້ແຫຼະ Ctrl A ໄດ້ເນາະ Ctrl A Copy ເນາະ Ctrl C ເນາະ ຫຼືວ່າຄລິກຂວາແລ້ວກໍ Copy ແບບນີ້ໄດ້ ຈັ່ງໃດກໍໄດ້ເນາະ ທີ່ຖະໜັດ. ໂອເຄ ມາ Excel ມາ ແລ້ວກໍມາວາງໄວ້ເລີຍເນາະ. ໂອເຄ ອັນນີ້ໜ້າຕາໂນດ ໂອ້ ດຽວກັບຄືນໄປ ບໍ່ເອົາເນາະ ໂນດນີ້ມັນມາແລ້ວເຮັດໃຫ້ເຮົາສັບສົນ ມັນຫຼາຍເກີນໄປ. ບໍ່ເອົາ ລົບຖິ້ມເນາະ ໂນດ ເຫັນບໍ່ ເຫັນຄຳວ່າໂນດຢູ່ນີ້ເນາະ ຈະບໍ່ເອົາ. ໂອເຄ ເອົາໃໝ່ເນາະ Ctrl A ແລ້ວກະຄລິກຂວາ Copy ນີ້ Copy ເນາະ. ໂອເຄ Ctrl V ໄປ ມາແລ້ວເນາະ ໜ້າຕາກໍຈະມາປະມານນີ້ແຫຼະເນາະ. ວັນນີ້ເຮົາເຮັດເປັນຕາລາງໄວ້ເນາະ ເຮັດຕາລາງໃສ່ກໍໄດ້ ປະມານນີ້ເນາະ. ກະລອງໄປຈັດເບິ່ງເນາະ ມັກໃຫ້ມັນຈັ່ງໃດໃຫ້ມັນງາມ ຫຼືບໍ່ກະບໍ່ແປງມັນກໍບໍ່ເປັນຫຍັງ ເພາະເຮົາຊິກັອບເອົາແຕ່ຕົວເລກນີ້ໄປ. ບາງທີເຮົາເຮັດ ໂອເຄ ດຽວບາງທີເຮົາເຮັດເປັນເອກະສານຊ້ອນທ້າຍກໍຕ້ອງມາຈັດຄືນເນາະ ໃຫ້ມັນງາມ. ທຸກຢ່າງບໍ່ຕ້ອງລົບເນາະ ມັນປະໄວ້ແບບນີ້ ກໍມາໃສ່ຕາລາງໃຫ້ມັນເນາະ ຫຼືວ່າຢາກເຮັດແນວໃດກໍໄດ້ເນາະ ທີ່ຖະໜັດ ເຮັດເປັນອໍ ທີ່ແບບມີຕາລາງເບິດເລີຍ ຊີ້ກໍໄດ້ ແລ້ວແຕ່ເທັກນິກໃຜມັນເນາະ ໃຜລາວ. ໂອເຄ ປະມານນີ້ເນາະ ກັອບມາແລ້ວກໍດຶງໄປໃສ່ເປີດໄວ້ເນາະ ເພື່ອໄປເຮັດເປັນເອກະສານຊ້ອນທ້າຍ. ຫຼັງຈາກນັ້ນເຮົາກໍໄປຣັນຕົວໃໝ່ delete ຖິ້ມໄປເລີຍ select all ແລ້ວກໍກົດ delete. ຕໍ່ໄປເຮົາໄປຣັນໂຕທີ່ເປັນ mean ກັບ SD ເບິ່ງເນາະ. mean ກັບ SD ນີ້ຈະມາທີ່ນີ້ກໍໄດ້ເນາະ frequency ນີ້ກໍໄດ້. ໂອເຄ ຈາກນັ້ນແມ່ນເຮົາດຶງພວກນີ້ກັບຄືນກ່ອນເນາະ ທີ່ເຮົາດຶງເຂົ້າມາຕອນທຳອິດນະ ກໍກັບຄືນມາປະມານນີ້. ໂອເຄ ຫຼັງຈາກນັ້ນເຮົາກໍຈະເອົາພາກສ່ວນຕາລາງພວກນີ້ເນາະ ໄປຣັນເປັນ mean ກັບ SD ເນາະ ຄ່າສະເລ່ຍກັບຄ່າຕິດຕຽງມາດຕະຖານເນາະ. ໂອເຄ ຕົວນີ້ເຮົາບໍ່ເອົາເນາະ display frequency ນີ້ເຮົາບໍ່ໃຫ້ມັນໂຊລະ ຄວາມຖີ່. ເຮົາມານີ້ເນາະ ການທີ່ເຮົາຈະຣັນເປັນ mean ກັບ SD ກໍຕ້ອງມາສ້າງ ມາຕິກຄຳສັ່ງມັນໄວ້ຢູ່ເນາະ ທີ່ statistic ເນາະ ມາຕິກໃສ່ mean ນີ້ເນາະ ເຫັນບໍ່ ຄຳວ່າ mean ນີ້ ແລ້ວກະມີ SD ນຳເນາະ ຢູ່ລຸ່ມນີ້ SD ສອງຢ່າງນີ້ເນາະ ຕິກປະມານນີ້ continue ໄປ ແລ້ວກະມາກົດທີ່ໂອເຄ ເຫັນບໍ່ ຈະອອກມາໃນໜ້າຕ່າງແບບນີ້ແລ້ວເນາະ. ນີ້ ອອກມາເປັນມີນເທົ່ານີ້ເນາະ A1 ເນາະ A1 A2 A3 ເປັນຕາລາງໃຫຍ່ຂອງເຮົາເນາະ. ອາດຈະກັອບປີ້ໄປເລີຍກໍໄດ້ເນາະ ແລ້ວຄອນໂທລ C ໄປ ຫຼືວ່າຄລິກຂວາເນຍ ຊິມາໃສ່ຕົວນີ້ເນາະ ມີນ. ເວລາມາກັອບປີ້ນີ້ ຢາກໃຫ້ມັນ ເວລາເຮົາໄປໃສ່ໃນປຶ້ມໃນເວີດແທ້ເນາະ ມັນຈະເປັນແບບ ເຂົາເຈົ້າເຮັດເປັນລວງຕັ້ງເນາະ ເຊິ່ງວ່າໃນຕົວເມື່ອກີ້ມັນເປັນລວງນອນແບບນີ້ນະ ແບບນີ້ເນາະ. ເຮົາຢາກປ່ຽນໃຫ້ມັນເປັນລວງຕັ້ງເນາະ ໃຊ້ເທັກນິກຕົວນີ້ເນາະ ເຫັນບໍ່ ພາສ ພາສ ແລ້ວກະ ໂອເຄ ເຮົາຕ້ອງອອກມາກ່ອນເນາະ. ໂອເຄ ຫຼັງຈາກນັ້ນກະກັອບປີ້ ໂອເຄ ຫຼັງຈາກນັ້ນເຮົາມາຄລິກໃສ່ລຸ່ມນີ້ເນາະ ຄລິກຂຶ້ນມາ ແລ້ວກະມາພາສ ແລ້ວກະມານີ້ໆ ໂອເຄ ຕົວນີ້ເຫັນບໍ່ ລູກສອນກັບຄືນແບບນີ້ ທຣານສະໂພສນີ້ເນາະ ປຶບ ໂອເຄ ເຫັນບໍ່ ມັນຈະມາໃນຮູບລັກສະນະທີ່ແບບເປັນລວງຕັ້ງອະເນາະ ເຫັນບໍ່ ເຮົາສາມາດກັອບປີ້ພວກນີ້ໄປເລີຍ ຫົວລະ ໂອເຄ ເຮົາສາມາດກັອບປີ້ພວກນີ້ໄປໃສ່ຕາລາງຂອງມີນ SD ໄດ້ເລີຍ ງ່າຍເນາະ. ໂອເຄ ໄປຕົວໃໝ່ ລອງໄປໄລ່ທີເທສເບິ່ງເນາະ. ທີເທສນີ້ເຮົາຈະຣັນໂຕທີ່ແບບວ່າ ທີ່ມີຄຳຕອບ ຕົວເລືອກມີສອງຄຳຕອບເນາະ ຕົວໃດທີ່ມີສອງຄຳຕອບກໍເອົາມາຣັນເນາະ ແຕ່ວ່າສ່ວນໃຫຍ່ກໍຈະເປັນໃນພາກສ່ວນປັດໄຈສ່ວນບຸກຄົນເນາະ ເຊິ່ງກໍອີງຕາມ ຕົວນີ້ກໍຈະອີງຕາມວັດຖຸປະສົງທີ່ເຮົາຕັ້ງໄວ້ໃນບົດທີໜຶ່ງເນາະ ແບບໃນບົດວິໄຈ ບົດວິທະຍານິພົນນັ້ນແຫຼະ. ໂອເຄ ໄປຣັນໂຕທີເທສເນາະ ຕົວນີ້ເຮົາກໍມາທີ່ຄອມແພມີນເນາະ ຄອມແພມີນແລ້ວ ຫຼັງຈາກນັ້ນມານີ້ເລີຍເນາະ Independent Sample T Test ນີ້ເນາະ ຕົວທີສາມນີ້ເນາະ ທັນເນາະ. ໂອເຄ ກົດໄປ ຫຼັງຈາກນັ້ນເຮົາກໍຈະມາເອົາ ສ່ວນໃຫຍ່ນີ້ແບບສອບຖາມກໍຈະມີ ສ່ວນຫຼາຍກໍຈະເປັນເພດກັບ ເພດຍິງເພດຊາຍເທົ່ານັ້ນທີ່ວ່າມີສອງຄຳຕອບ. ເຊິ່ງກໍລະນີນີ້ເຮົາກໍດຶງເຂົ້າມາແລ້ວເນາະ ນີ້ ເຈັນເດີ ນີ້ ເພດ ຫຼືວ່າເຊັກນັ້ນແຫຼະ ເຊັກທີ່ແປວ່າເພດເນາະ. ໂອເຄ ຕົວນີ້ກໍຈະມາດຶງເຂົ້າມາທີ່ກຣຸບວາຣິເອເບິນເນາະ ນີ້ກໍມາໃສ່ຕັ້ງຄ່າໃຫ້ມັນ ຕັ້ງຄ່າ ດີຟາຍ ໂອເຄ ດີຟາຍກຣຸບໃຫ້ມັນເປັນໜຶ່ງ ສອງ ປະມານນີ້ເນາະ ກົດຄອນທິນິວໄປ. ໂອເຄ ຫຼັງຈາກນັ້ນເຮົາກໍຈະມາທີ່ນີ້ເລີຍເນາະ ຕາລາງ ເວລາເຮົາມາຣັນຈັ່ງຊີ້ເນາະ ມັນຈະຄ່ອນຂ້າງເຮັດໃຫ້ຕາລາງເຮົາມັນຄ່ອນຂ້າງຍາວ ຍາວເນາະ. ຖ້າອັນນີ້ແມ່ນຕົວຢ່າງນີ້ ມັນຄ່ອນຂ້າງແບບວ່ານ້ອຍໆຊື່ໆເນາະ ຕາລາງເຂົາເຈົ້ານ້ອຍ. ຖ້າວ່າຕາລາງເຮົາຊິມີແບບ ມີບັກຫຼາຍຍາວໆຊີ້ ກໍຄ່ອນຂ້າງ ໂອ້ ເວລາມາຣັນນີ້ຍາກເລີຍ ທີເທສອາໂນວານີ້. ສະນັ້ນເຮົາຈຶ່ງໄປລວມຄ່າສະເລ່ຍມັນກ່ອນເນາະ. ໂອເຄ ຊິພາໄປລວມໃຫ້ເບິ່ງເນາະ. ໄປໃສລະ? ໂອເຄ ຕົວນີ້ເນາະ ຄືເຮົາຈະມາລວມໂຕຫ້ອງ ໂຕທີ່ເປັນຕາລາງນັ້ນເນາະ ນີ້ A1 A2 A3 B1 B2 ນີ້ເນາະ. ເຮົາຈະລວມຄືຕົວຢ່າງການຕະຫຼາດ ທີ່ກໍຈະເປັນລວມໂປຣດັກເນາະ ລວມໂປຣດັກສະເລ່ຍເຂົ້າກັນເນາະ ຫຼືວ່າເປັນໄພຣສກໍມາລວມເຂົ້າກັນເປັນຄ່າສະເລ່ຍອັນໜຶ່ງເນາະ ຢູ່ຫ້ອງຂ້າງໆຖັດໄປນີ້ເນາະ ເຮົາຈະມາລວມຢູ່ນີ້ ຄືຈັ່ງຊີ້ແຫຼະເນາະ. ຄືຕົວຢ່າງຕາລາງ A ນີ້ເຮົາ A1 ຫາ A3 ນີ້ ແນ່ນອນວ່າມັນຕ້ອງເປັນຫົວຂໍ້ອັນດຽວກັນຢູ່ແລ້ວເນາະ ທີ່ມັນໃຊ້ແບບນີ້ເນາະ. ແລ້ວກະ B1 ຮອດ B3 ກໍຈະເປັນຄົນລະຫົວຂໍ້ເນາະ ອາດຈະເປັນຫົວຂໍ້ດຽວກັນກັບ B ເນາະ ຄົນລະຫົວຂໍ້ຈາກ A ບໍ່ສັບສົນ. ໂອເຄ ມານີ້ເລີຍເນາະ ມາທີ່ທຣານສະຟອມເນາະ ທຣານສະຟອມ ແລ້ວກະມາໂຕນີ້ເລີຍ ຄອມພິວວາຣິເອເບິນ. ຫຼັງຈາກນັ້ນກະມາຕັ້ງຄ່າຊື່ເນາະ ທາເກັດວາຣິເອເບິນ ໃຫ້ເຮົາໃສ່ A ເລີຍ ໃສ່ຕົວໃຫຍ່ ວ່າບົ່ງບອກວ່າອັນນີ້ເດີ ນີ້ເນາະ ແມ່ນຫົວຂໍ້ຂອງນີ້ເດີ ປະມານນີ້. ໂອເຄ ຫຼັງຈາກນັ້ນກໍເລື່ອນລົງມານີ້ເນາະ ນີ້ ມາເບິ່ງຝັ່ງນີ້ກ່ອນ ຟັງຊັນກຣຸບກ່ອນ ເຮົາຈະມາເອົາ ໂອເຄ ມາເລື່ອນເບິ່ງມີນເບິ່ງເນາະ ລົງມາຕົວ M ມີບໍ່ ຄຳວ່າມີນ ປຶບ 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 ໂອເຄ ນີ້ ມີນ ມີນເນາະ. ໂອເຄ ດັບເບິນຄລິກໃສ່ ຈະມີໝາຍຖາມແບບນີ້ຂຶ້ນມາ. ຫຼັງຈາກນັ້ນໝາຍຖາມແບບນີ້ເຮົາກໍໃສ່ A1 ໄປເລີຍເນາະ ເລີ່ມຕົ້ນ ດັບເບິນຄລິກໃສ່ເນາະ ດັບເບິນຄລິກໃສ່ໄດ້ ແລ້ວກະເຮົາອາດຈະນີ້ລົບອອກກ່ອນ ຍາວ່າງເນາະ ລົບອອກແລ້ວກໍຍາວ່າງ ຂຽນທູໃສ່ ແລ້ວກໍຍາວ່າງ ທູນີ້ກໍອາດຈະເປັນແບບໝາຍເຖິງ ໄປເຖິງເນາະ ຈາກ A1 ຈົນເຖິງ A3 ເນາະ ດັບເບິນຄລິກໃສ່ A3 ກໍຈະເປັນຮູບລັກສະນະແບບນີ້ເນາະ. ຈະມາສອນຕົວຕໍ່ໄປອີກເນາະ ຖ້າຍັງບໍ່ເຂົ້າໃຈ. ໂອເຄ ກົດໂອເຄໄປເລີຍ. ນີ້ ອັນນີ້ບໍ່ເປັນຫຍັງເນາະ ມັນຣັນໃຫ້ເຮົາຊື່ ນີ້ ມັນກໍຈະຣັນຄ່າສະເລ່ຍອອກມາທັງໝົດຢູ່ນີ້ເນາະ. ນີ້ A1 ກໍຈະຣັນອອກມາປະມານນີ້ ຄ່າສະເລ່ຍທັງໝົດເນາະ. ໂອເຄ ໄປທີ່ A2 ເນາະ A2 ກໍຈະມາຣັນຄືກັນ ປຶບ ກໍຈະຂຽນເປັນ B ເບິ່ງ A2 B ເນາະ ມັນຣັນຕົວ B ເນາະ ໂອ້ ສັບສົນເອງ. ໂອເຄ ໄປທີ່ transform ປ່ຽນຄຳວ່າ A ນີ້ເປັນ B ເລີຍເນາະ ເບິ່ງງ່າຍເລີຍ. ຈາກນັ້ນເຮົາກໍມີແຕ່ປ່ຽນ ມາເບິ່ງກັນວ່າ B1 ເຮົາມີຮອດ B3 ເນາະ ກໍອາດຈະມາປ່ຽນ A1 ໄປເປັນ B1 ເນາະ ເປັນ B3 ຊີ້ກໍໄດ້. ໂອເຄ ຕົວນີ້ງ່າຍໆເນາະ ກົດໂອເຄໄປ ແບບເກົ່າເນາະ ກັບອອກມາ. ໂອເຄ ຕໍ່ໄປເນາະ ເອົາໄປເລກສີ່ ເອົາ ໂອເຄ ສີ່ ແຕ່ເຮັດໃຫ້ມັນເບິດເນາະ. ໂອເຄ ປ່ຽນ D ເປັນ C ແລ້ວກະ ຕົວນີ້ເຮົາກໍຕ້ອງມາເບິ່ງນຳເນາະ ບາງທີຄົນບາງອັນແບບສອບຖາມທີ່ມັນມີຫຼາຍຂໍ້ ອາດຈະເປັນ C4 C5 ລົງມາ ອາດຈະຕ້ອງເບິ່ງເນາະ ມັນສຸດຢູ່ໃສ ເຮົາກໍຕ້ອງໄປຕື່ມໃສ່ທາງທ້າຍມັນເປັນສີ່ນັ້ນເນາະ. ຕົວຢ່າງ ຖ້າມັນຮອດ C5 ອາດຈະກໍຕ້ອງມາຂຽນແບບນີ້ໃສ່ເນາະ ບໍ່ແມ່ນວ່າຊິຟິກເອົາ C3 ຊີ້ໄດ້ເນາະ ຄືແບບຄຳຕອບມັນນະ ຮອດອີ່ຫຍັງ ຮອດເທົ່າໃດກໍມາຂຽນໃສ່ເນາະ C4 C5 C6 C7 ເນາະ ປະມານນີ້ເນາະ. ຕົວຢ່າງ ກົດໂອເຄ ແບບເກົ່າ. ໂອເຄ ເຮົາໄດ້ຄ່າສະເລ່ຍຂອງຕາລາງມາແລ້ວເນາະ ຄ່າສະເລ່ຍຂອງ A1 A2 A1 C A C B A B C ມາແລ້ວເນາະ. ໂອເຄ ຫຼັງຈາກນັ້ນເຮົາຈະມາຣັນ t-test ເບິ່ງເນາະ ເອີຍ ບໍ່ແມ່ນ ໃນການຣັນ t-test ນີ້ເນາະ ດຽວນີ້ລົບໄປກ່ອນ ກໍຈະມານີ້ແຫຼະເນາະ ທີ່ບອກເມື່ອກີ້ນີ້ analyze ແລ້ວກໍມາທີ່ compare mean ເນາະ compare mean. ຫຼັງຈາກນັ້ນມາທີ່ independent sample t-test ເນາະ ຄືເກົ່າ ເປີດໄຟ ໂອ້ ມັນຄົນລະອັນເນາະ ເອົາກ່ອນ ເອົາກ່ອນ ບາງທີເຮົາເຂົ້າຜິດອັນແລ້ວເນາະ. ໂອເຄ ຕົວນີ້ເນາະ ເອົາໃໝ່ ເອົາໃໝ່ ໂອເຄ ຣັນຢູ່ນີ້ກໍໄດ້ ໂອເຄ ຣັນຢູ່ນີ້ກໍໄດ້ ມານີ້ເລີຍເນາະ compare mean ແລ້ວກໍມາທີ່ independent sample t-test ແບບນີ້ເນາະ. ຄືວ່າແຫຼະເນາະ ໂຕ t-test ຈະຕ້ອງເປັນ ຄືທີ່ເວົ້າໄປເນາະ ແມ່ນສອງຄຳຕອບ ສອງຄຳຕອບເນາະ ຄຳຖາມທີ່ວ່າມີສອງຄຳຕອບ ມີເພດແມ່ຍິງເພດຊາຍ ດຶງເຂົ້າມາເລີຍເນາະ. Define group ໃຫ້ມັນເປັນໜຶ່ງ ສອງ ປະມານນີ້ເນາະ group ໜຶ່ງ select ໜຶ່ງ group ສອງ select ສອງ ຈັ່ງຊີ້ເນາະ. ຈາກນັ້ນກໍຈະມາເລືອກພວກນີ້ໄປເລີຍ ເລືອກທີ່ເຮົາສະເລ່ຍໄວ້ແລ້ວນີ້ເປັນ test variable ເຂົ້າມາເນາະ ເທີນີ້ເນາະ. ໂອເຄ ຈາກນັ້ນໄປເບິ່ງ option ໂອເຄ ຖືກແລ້ວ 95% ເນາະ. ອັນນີ້ກໍ ໂອ້ ບໍ່ເປັນຫຍັງເນາະ. ໂອເຄ ກົດໄປ ນີ້ອອກມາລະ t-test ກໍຈະເປັນໜ້າຕ່າງແບບນີ້ແຫຼະເນາະ. ກໍຈະມີ ຕ້ອງໄປເບິ່ງຕາລາງໃນປຶ້ມພິທຍານິພົນທີ່ເຂົາເຈົ້າເຮັດໄວ້ເນາະ ເປັນລຸ້ນກ່ອນທີ່ເຂົາເຈົ້າເຮັດກັນເນາະ. ກໍຈະໄປເບິ່ງໃນຮູບຮ່າງ ເຂົາເຈົ້າກໍຈະຂຽນປະມານນີ້ແຫຼະເນາະ. ນີ້ກໍຈະເປັນພາກສ່ວນໂຕຕາລາງເຮົາຫັ້ນເນາະ ເຊັ່ນ A B C ຫັ້ນ. ຕົວຢ່າງ ຖ້າວ່າເປັນການຕະຫຼາດກໍຈະເປັນ product ເປັນ price ເປັນ place ລົງມາຊີ້ເນາະ. ໂອເຄ ອັນນີ້ກໍຈະເປັນເພດຍິງເພດຊາຍທີ່ເຮົາຕ້ອງໄປຕື່ມໃສ່ຕາລາງເນາະ. ອັນນີ້ປະມານນີ້ ແລ້ວກໍຈະມາເບິ່ງນີ້ ພວກຄ່າ sig ຕ່າງໆ ຖ້າວ່າຕົວໃດມີນີ້ ອາດຈະເບິ່ງບໍ່ ຕ່ຳກວ່າ 0.05 ນີ້ໝາຍເຖິງ sig ເນາະ. ຖ້າວ່າມັນ sig ກໍຈະໝາຍເຖິງວ່າເຂົາເຈົ້າຫັ້ນ ເພດຍິງເພດຊາຍມີຄວາມຄິດເຫັນທີ່ແຕກຕ່າງກັນເນາະ. ອັນນີ້ກໍຂຶ້ນກັບວ່າທີ່ເຮົາຕັ້ງສົມມຸດຖານວ່າແນວໃດ ຕົວນີ້ເນາະ. ໂອເຄ ເຮົາ copy ໄປເລີຍເນາະ Ctrl A ໄປ ແລ້ວກໍອາດຈະບໍ່ໂນດເນາະ ໂນດນີ້ລົບຖິ້ມກໍໄດ້ ຄືແບບເມື່ອກີ້ນີ້ເລີຍ Ctrl A ແລ້ວກໍ copy ໄປ ນີ້ເນາະ. ໂອເຄ paste ປະມານນີ້ ຈະໃສ່ຕາລາງໃຫ້. ໂອເຄ ແນວໃດກໍໄດ້ເນາະ ໃຫ້ມັນເບິ່ງງ່າຍ ກັອບໄປເລີຍເນາະ. ປະມານນີ້ແຫຼະເນາະ ການໄລ່ t-test. ໂອເຄ ໄປຕໍ່ ANOVA ກັນເນາະ. ຕົວນີ້ນີ້ ດີແທ້ກະ ຄືເມື່ອກີ້ນີ້ອອກໄປແລ້ວ ລືມບອກເຊບເນາະ. ໂອເຄ ຖ້າເຮັດເທື່ອໜ້າມັນຕ້ອງເຊບແບບນີ້ເນາະ ເຊບໄຟລ໌ໄວ້ ຄືແບບນີ້ ເປັນໄຟລ໌ແບບນີ້ໄວ້ວ່າ ແບ່ງໄວ້ເປັນອັນນີ້ແມ່ນອັນນີ້ ຕົວນີ້ແມ່ນຕົວນີ້ ເວລາເຮົາມາເບິ່ງຄືນມັນຈະງ່າຍ ເອົາໄປແກ້ໄຂ. ໂອເຄ ອາດຈະລົບຖິ້ມໄປເນາະ ບາງຄົນອາດຈະຕ້ອງໄປເຊບກ່ອນເນາະ ອັນນີ້ຂ້ອຍເຊບໄວ້ແລ້ວ ກໍເລີຍບໍ່ເຊບກໍໄດ້. ຕ້ອງ ທີ່ວ່າພວກເຈົ້າເຮັດ ອາດຈະເຮັດໃໝ່ໆ ກໍຕ້ອງໄດ້ເຊບໄວ້ເນາະ ເພື່ອເຂົ້າມາແກ້ໄຂໄດ້ງ່າຍ. ຕໍ່ໄປມາທີ່ໄຟອາໂນວາເນາະ ບາດນີ້ເນາະ Companion ຄືກັນ. ຫຼັງຈາກນັ້ນມາທີ່ນີ້ One Way ANOVA ຕົວສຸດທ້າຍນີ້ເນາະ ປຶບ ໂອເຄ ມາທີ່ນີ້ເລີຍເນາະ ແບບເກົ່າ. ອັນນີ້ກໍອາດຈະເອົາຂຶ້ນໄປໄວ້ເທິງແບບນີ້ເນາະ ນີ້ Dependent List. ສ່ວນ Factor ເປັນປັດໄຈ ພວກນີ້ກໍຈະແມ່ນ ນີ້ເນາະ ປັດໄຈສ່ວນບຸກຄົນເນາະ ຄືແບບອີງຕາມແບບສອບຖາມ ເອີຍ ອີງຕາມໂຕ ບົດທີ 1 ເຮົາມາຕັ້ງວັດຖຸປະສົງໄວ້ເນາະ. ຕົວຢ່າງນີ້ ຂ້າພະເຈົ້າຄິດວ່າໜ້າຈະແມ່ນແບບໂຕນີ້ເນາະ ອາດຈະເອົາເປັນປັດໄຈສ່ວນບຸກຄົນກັບພາກສ່ວນການຕະຫຼາດນີ້ ກັບປັດໄຈການຕະຫຼາດມາຫາຄວາມສຳພັນກັນ. ໂຕນີ້ກະປັດໄຈການຕະຫຼາດຕົວຢ່າງເນາະ ຕົວຢ່າງຊື່ໆເນາະ ຄືແບບຕົວຢ່າງໄວ້ເນາະ. ໂອເຄ ແລ້ວໂຕນີ້ແມ່ນ ໂຕນີ້ເຮົາຣັນໄປແລ້ວເນາະ ເຈັນເດີນີ້ກໍບໍ່ສາມາດເອົາມາຣັນອີກໄດ້ເນາະ ບໍ່ເອົາເນາະ. ໂອເຄ ອາດຈະມາເບິ່ງພາກສ່ວນ ໂຕນີ້ເນາະ ໜຶ່ງ ສອງ ສາມ ສີ່ ຄິດວ່າພວກນີ້ໜ້າຈະເປັນປັດໄຈສ່ວນບຸກຄົນເນາະ. ຕົວຢ່າງ ເອົາປັດໄຈສ່ວນບຸກຄົນມາຣັນກັບໂຕນີ້ເນາະ ມາເປັນແຟັກເຕີໃຫ້. ຕົວຢ່າງ ເອົາຫ້ອງຮຽນຊະເນາະ BM341 ຫຍັງຕ່າງໆຫັ້ນ ປະມານນີ້ ເຮົາດຶງເຂົ້າມາແລ້ວກໍຈະມາຕັ້ງ post hoc ໂຕນີ້ເນາະ ໃຫ້ມັນເປັນ LSD ໂຕນີ້ເນາະ ກໍໂອເຄ. ແລ້ວກະ contrast ໂຕນີ້ກະບໍ່ມີບັນຫາ. ໂອເຄ option ເນາະ ມາທີ່ option ກະກົດໃສ່ descriptive ແບບນີ້ເນາະ. ໂອເຄ ຕັ້ງຄ່າມີສອງອັນເນາະ ມີ post hoc LSD ເນາະ ກະ option ແມ່ນ descriptive ກົດໂອເຄໄປເນາະ. ດຶງແບບນີ້ແລ້ວກະໂອເຄ ນີ້ຄືໜ້າຕ່າງແບບນີ້ຂຶ້ນມາ. ອັນນີ້ສຳລັບໃຜທີ່ວ່າເຮັດ ANOVA ເນາະ ສຳລັບຫຼາຍຄົນທີ່ໃຜບໍ່ໄດ້ເຮັດກະບໍ່ເປັນຫຍັງເນາະ ບໍ່ຣັນກໍໄດ້. ຖ້າໃຜຣັນ ANOVA ກໍມາເບິ່ງວິທີນີ້ກໍໄດ້ເນາະ. ນີ້ ອອກມາເປັນໜ້າຕ່າງແບບນີ້ແລ້ວເນາະ ກໍຈະມາເບິ່ງຫຼັກໆ ກໍຈະມາເບິ່ງ ANOVA ເຮົາມີ significant ແມ່ນຕ່ຳກວ່າ0.05ບໍ່ ຖ້າມີກໍຈະມາເບິ່ງຢູ່ໂຕນີ້ເນາະ multiple comparison ນີ້ ກໍຈະມາເບິ່ງພວກດາວເນາະ. ຖ້າມີດາວໃສ່ກໍສະແດງວ່າມີຄວາມຄິດເຫັນລະຫວ່າງປີນີ້ຫາປີນີ້ ໂຕນີ້ຍັງບໍ່ເຫັນມີເນາະ. ໂອເຄ ໄປຣັນອີກໂຕຕໍ່ໄປເນາະ analysis complement one way ANOVA ດຶງກັບຄືນເລີຍເນາະ plus ແລ້ວກໍມາຕໍ່ທີ່ລາຍໄດ້ເບິ່ງ ປຶບ ໂອເຄ ຕ້ອງຣັນທຸກໂຕເນາະ ທີ່ເປັນປັດໄຈສ່ວນບຸກຄົນ. Significant ກໍຍັງປົກກະຕິດີເນາະ ທີ່ຍັງແບບບໍ່ຄິດແຕກຕ່າງກັນເທື່ອ ຕ້ອງເອົາໄປອະທິບາຍໃຫ້ໄດ້ເນາະ ຍ້ອນຫຍັງ. ໂອເຄ ໄປ complement ອີກ one way ANOVA ເອົາ impact by ເນາະ ປຶບ ໂອ້ ບໍ່ໄດ້ເນາະ ໂຕນີ້ໜ້າຈະເປັນເພາະ ຄົນທີ່ຕອບເນາະ ໂຕນີ້ແບບ ອາດຈະເປັນຄົນທີ່ເຂົາເຈົ້າຕອບນັ້ນ ມີແບບຕອບໜ້ອຍເກີນໄປເນາະ. ໂຕນີ້ມັນອະທິບາຍ warning ຂຶ້ນມາ ຫຼາຍຄົນກໍເຈີບັນຫາແບບນີ້ແຫຼະ ແບບວ່າ ແບບອັນນີ້ເນາະ. ໂອເຄ import impact ດຽວເຮົາມາເບິ່ງໂຕນີ້ກ່ອນວ່າມັນຕັ້ງຈັ່ງໃດ. Impact by ມີສາມອັນ ໂອເຄ ໜຶ່ງ ສອງ ສາມເນາະ ເອົາ ມາໃໝ່ເນາະ. ໂອເຄ Data View ດຽວເບິ່ງ Impact by ແປັບໜຶ່ງ. ທີ່ຫຼາຍຄົນເຈີບັນຫາແບບນີ້ກໍຕ້ອງເບິ່ງດີໆເນາະ. ນີ້ຄືຈະບໍ່ມີເລກສາມເລີຍເນາະ ເຫັນບໍ່? ສັງເກດແບບ ຄືແບບ ເຂົາເຈົ້າບໍ່ໝາຍເລກສາມເລີຍໂຕນີ້. ສະນັ້ນເວລາເຮົາເປັນແບບນີ້ເນາະ ເຮົາກວດເບິ່ງຈັ່ງຊີ້ແລ້ວ ເຮົາຕ້ອງເອົາໂຕນີ້ນີ້ໄປຣັນເປັນ T test ເນາະ. ຕ້ອງມາກວດເບິ່ງຈັ່ງຊີ້ແລ້ວກໍເອົາໄປຣັນເປັນ T test ຖ້າເຂົາເຈົ້າບໍ່ໝາຍເລກສາມ. ຖ້າເຂົາເຈົ້າໝາຍແບບສາມໂຕດຽວ ທີ່ກໍຕ້ອງໄດ້ລົມກັນກັບກຸ່ມເຮົາແລ້ວເນາະວ່າ ເຮົາຄວນຈະປ່ຽນໃຫ້ມັນເປັນເລກອື່ນບໍ່ຊີ້ ເພື່ອແກ້ໄຂໃຫ້ມັນສາມາດຣັນໄດ້ເນາະ. ຖ້າມັນບໍ່ສາມາດແບບນີ້ໄດ້ ບໍ່ມີ ມັນຄືແບບໜຶ່ງກັບສອງເທົ່ານັ້ນ ບໍ່ມີສາມ ສະແດງວ່າມັນຕ່ຳກວ່າສາມຄຳຕອບຂຶ້ນໄປແລ້ວ ANOVA ຈະບໍ່ສາມາດຣັນໄດ້ເນາະ. ເຊິ່ງວ່າສອງຄຳຕອບກໍຈະໄປຣັນໃນ T test ເອົາໄປຣັນໃນ T test ເນາະ. ໂອເຄ ຮູ້ວິທີຣັນຢູ່ເນາະ T test. ໂອເຄ ອາດຈະບໍ່ສອນຄືນເນາະ. ໂອເຄ ໄປໂຕໃໝ່ເລີຍ ໄປ ANOVA ຄືເກົ່າເນາະ. ໂອເຄ ມັນເລີຍດຶງກັບມາ com name ຊື່ com name. ໂອ້ ອັນນີ້ກະຊິມີຫຼາຍລັກສະນະທີ່ຄືກັນເນາະ. ມີບັນຫາອາດຈະເກີດຈາກການນີ້ແຫຼະ ຄີຂໍ້ມູນ ມີເຈັດນຳອີກ. ໄປນີ້ກ່ອນນະ. ໂອເຄ 1414 ໂຕນີ້ນີ້ມັນບໍ່ສາມາດເອົາໄປຣັນໄດ້ ເພາະມັນອາດຈະເປັນແບບຄຳຕອບທີ່ບໍ່ ໂຕນີ້ມັນບໍ່ຄົບເນາະ ມັນໜຶ່ງ ມັນຈະບໍ່ມີພວກຫ້າ ພວກຫຍັງມາໃສ່ນະ ຫົກຫຍັງ ມັນເຮັດໃຫ້ຂາດຄຳຕອບຈາກພວກນັ້ນໄປ ມັນບໍ່ສາມາດ ແຕ່ວ່າທີ່ຈິງເຮົາ ຂໍ້ມູນແບບນີ້ເຮົາສາມາດເອົາໄປອະທິບາຍໄດ້ຢູ່ເນາະ ແຕ່ພຽງແຕ່ຈະບອກເຂົາເຈົ້າວ່າແບບ ວ່າເວລາສຳພັນກັນມັນຈະບໍ່ມີ ເຫັນບໍ່ນີ້ ມັນຈະບໍ່ມີແບບວ່າ ຄືຕົວຢ່າງຕົວນີ້ເນາະ ເຫັນບໍ່ ມັນກໍຈະມີພວກແບ່ງອອກມາ A ນີ້ມີຜູ້ 500,000 ນີ້ກໍຜູ້ 550,000 5,100,000 ນີ້ ເຂົາເຈົ້າກໍຈະມີຄວາມສຳພັນກັນຢູ່ປະມານນີ້ເນາະ ແຕ່ວ່າຕົວນີ້ບໍ່ມີ ກໍຕ້ອງເບິ່ງເນາະ ຕ້ອງໄປແກ້ໄຂວ່າເຂົາເຈົ້າບໍ່ຕອບນີ້ ເຮົາຈະຕ້ອງປັບປ່ຽນກັນແນວໃດ ຂຶ້ນກັບແບບສອບຖາມເຮົາແຫຼະເນາະ ຕົວນີ້ເນາະ. ໂອເຄ ແລ້ວລະເນາະ ປະມານນັ້ນແຫຼະ ເອົາວ່າເຮົາກະຊິໄລ່ປະມານນັ້ນອອກມາ ຫຼັງຈາກໄລ່ອອກມາກໍຈະມີແຕ່ກັອບປີ້ໄປຊີ້ເນາະ ຕົວໃດທີ່ບໍ່ໄດ້ເຮົາກໍອາດຈະລົບໄປ ຈະລົບໄປເລີຍ ຄືແບບນີ້ເນາະ ອາດຈະລົບເປັນໂຕໃຫຍ່ຊີ້ໄດ້ກໍໄດ້ ແຕ່ບໍ່ແມ່ນ ຕົວນີ້ ໂອເຄ ລົບເປັນຫົວຂໍ້ໃຫຍ່ ຖ້າບໍ່ໄດ້ຊີ້ກໍລົບຢູ່ນີ້ເລີຍ. ຈົກແຕ່ໂຕໄດ້ໄວ້ ແລ້ວກໍກັອບປີ້ໄປເນາະ ປະມານນີ້. ການໄລ່ອາໂນວາກໍຊິປະມານນີ້ແຫຼະເນາະ ໃຜບໍ່ເຂົ້າໃຈອີ່ຫຍັງກໍສາມາດອິນບັອກມາລົມກັນໄດ້ເນາະ ມາຖາມກັນໄດ້ ຢູ່ທີ່ເຟສບຸກ ໂກໂບລິ ແກ້ວມະນີວົງເນາະ ຖາມກັນໄດ້ ບໍ່ເປັນຫຍັງ ເພາະວ່າຂ້າພະເຈົ້າກໍຂຽນບົດຄືກັນເນາະ ຊ່ວງນີ້ກໍຈະຕ້ອງສົ່ງບົດຄືກັນ. ໂອເຄ ພາສ ປະມານນີ້ເນາະ. ໂອ້ ອັນນີ້ບໍ່ໄດ້ເອົາໂນ້ດອອກ ເລີຍເຂົ້າມາແບບນີ້ ດຽວໄປເອົາໂນ້ດອອກແບບໜຶ່ງ. ບໍ່ເອົາໂນ້ດກໍໄດ້ເນາະ ຫຼາຍຄົນທີ່ແບບຢາກເອົາໂນ້ດໄວ້ກໍບໍ່ເປັນຫຍັງເນາະ ອາດຈະຈຶ່ງມາລຶບນຳຫຼັງກໍໄດ້. ໂອເຄ ບໍ່ເປັນຫຍັງ ດຽວ ໂອເຄ ກະຊິປະມານນີ້ແຫຼະເນາະ. ດຽວລົງມາກະຄລິກຂວາ ດີລີດໄປ. ໂອເຄ ໜ້າຕາກໍຈະປະມານນີ້. ກັອບປີ້ໄປໃສ່ຕາລາງໃນເວີດເຮົາເນາະ ໃນເວີດຂອງເຮົາ. ໂອເຄ ແລ້ວກໍເຊບໄຟລ໌ໄວ້ເນາະ. ຕົວຢ່າງຊີ້ເນາະ ເຊບອັນໃດກໍໄດ້. ໂອເຄ ກໍຈຶ່ງໄປໃສ່ໃນເວີດ. ການນຳສະເໜີໂປຣແກຣມ SPSS ເນາະ ກໍຊິມີປະມານນີ້ແຫຼະເນາະ. ດຽວສະຫຼຸບໃຫ້ຟັງໜ້ອຍໜຶ່ງເນາະ ກໍຈະເປັນນີ້ ທຳອິດເຮົາມາກໍມາສ້າງຄຳສັ່ງ variable view ເຂົ້າມາເປັນໜ້າຕ່າງແບບນີ້ຄົບຕາມແບບສອບຖາມເບິດແລ້ວເນາະ. ອັນໃດທີ່ແບບວ່າມີຕອບຫຼາຍຄຳຕອບ ກໍໃສ່ເປັນ yes no ໃຫ້ມັນເນາະ ເລກໜຶ່ງ ເລກສອງ ຕົວຕາລາງກໍຈະມາຂຽນແບບນີ້ເນາະ. ໃສ່ copy path ເນາະ ວິທີສອນກໍສອນຕົວຢ່າງມາ ການ copy path ລົງມານຳ ກະການສ້າງຕົວນີ້ຂຶ້ນມານຳເນາະ ສ້າງຄ່າສະເລ່ຍແບບນີ້ເນາະ ເພື່ອເວລາຣັນພວກ ANOVA T test ມັນຈະໄດ້ງ່າຍຂຶ້ນເນາະ. ແລ້ວກະວິທີການຣັນ frequency ກໍຈະມີນີ້ເນາະ analysis ແລ້ວກະ statistic ແລ້ວກະ frequency ຕົວນີ້ເນາະ. ກົດໄປງ່າຍໆເນາະ ກະດຶງໃສ່ ດຶງໃສ່ເນາະ ແຕ່ບໍ່ເອົາພວກຕາລາງມາເນາະ. ໂອເຄ ແລ້ວກະເປັນພວກທີ່ເປັນ mean ກັບ SD ເນາະ ຄ່າ mean ກັບຄ່າ SD ກໍຈະເອົາ frequency ຄືກັນ ແຕ່ບໍ່ເອົາຕົວນີ້ເນາະ ອັນນີ້ຕິກອອກເນາະ. ແຕ່ຕອນຣັນອັນ frequency ພວກທົ່ວໄປພວກນີ້ກໍຕ້ອງໄດ້ຕິກໄວ້ເນາະ ຖ້າວ່າຣັນ mean SD ກໍຕິກອອກ ກະປະມານນີ້ອອກໄປເນາະ ແລ້ວກໍເອົາພວກຕາລາງຫຍັງເຂົ້າມາຊີ້ນະ ແລ້ວກໍມາໃສ່ອັນນີ້ເນາະ statistic ນະ ໃສ່ mean ກັບ SD ໃສ່ປະມານນີ້ເນາະ ສອງຢ່າງ ກໍຈະຣັນອອກມາເນາະ. ຕໍ່ໄປກໍຈະເປັນໂຕ T test ເນາະ T test ກໍຈະມາເນຍ compare mean ແລ້ວກໍມານີ້ independence ພວກນີ້ເນາະ ມັນກໍເອົາຄຳຕອບທີ່ວ່າມີສອງຄຳຕອບມາໃສ່ ແລ້ວກໍຕັ້ງ define ໃຫ້ເປັນໜຶ່ງ ສອງ ແບບນີ້ເນາະ ໂຕທີ່ມີພຽງສອງຄຳຕອບເທົ່ານັ້ນເນາະ ແລ້ວກໍເອົາໂຕທີ່ຄ່າສະເລ່ຍເຮົາດຶງເຂົ້າມາໄວ້ນີ້ເນາະ ນີ້ ຣັນອອກ. ໂອເຄ ແລ້ວກະຕໍ່ໄປກໍຈະເປັນພວກ ANOVA ເນາະ ANOVA ກັບ compare mean ອັນດຽວກັນ ລົງມາຮອດ one way ANOVA ສຸດທ້າຍເນາະ ກໍຈະດຶງພວກ factor ຕ່າງໆ ທີ່ເປັນປັດໄຈສ່ວນບຸກຄົນເຂົ້າໄປເນາະ. ໃນສ່ວນນີ້ເນາະ ກໍຕ້ອງເບິ່ງວ່າຄຳ ຕົວໃດທີ່ເປັນ warning ອີ່ຫຍັງຕ່າງໆ ກໍບໍ່ສາມາດຣັນໄດ້ ກໍຕ້ອງໄດ້ເບິ່ງແກ້ໄຂເນາະ ແກ້ໄຂກັນ. ໂອເຄ ປະມານນີ້ເນາະ ຈົບການນຳສະເໜີໂປຣແກຣມ SPSS ໃນການເຮັດບົດວິໄຈເນາະ. າະ ເປັນການເຮັດບົດວິທະຍານິພົນເນາະ. ໃຜທີ່ວ່າມີຄຳຖາມ ຫຼືວ່າອີ່ຫຍັງຢາກແລກປ່ຽນເນາະ ຢາກຈະຕິຊົມອີ່ຫຍັງກັນ ກະຄອມເມັນກັນໄດ້ເນາະ. ດຽວເທື່ອໜ້າກໍຈະມີການອັດຄລິບດີໆມາໃຫ້ເບິ່ງອີກເນາະ ອາດຈະເປັນເລື່ອງການ ແນວອື່ນອີກເນາະ ອາດຈະບໍ່ແມ່ນ SPSS ກໍຈະເປັນ Photoshop ເປັນການສ້າງວິດີໂອ AI ຫຍັງຕ່າງໆເນາະ. ຕິດຕາມກັນໄດ້ເນາະ ຢູ່ທີ່ຊ່ອງ YouTube ເນາະ Go The Shortcut ໄດ້ເນາະ. ດຽວເຮົາຈະ ພະຍາຍາມອັດຄລິບລົງຕະຫຼອດເນາະ. ໂຕນີ້ແບບວ່າເຫັນຫຼາຍຄົນແບບອິນບັອກມາແລ້ວແບບ ຢາກຊ່ວຍ ກໍເລີຍວ່າຕ້ອງສ້າງວິດີໂອອີ່ຫຍັງໃຫ້ຫຼາຍຄົນໄດ້ເບິ່ງເນາະ. ກໍຊິມີປະມານນີ້ແຫຼະເນາະ. ໂອເຄ ຂໍຂອບໃຈເດີທີ່ວ່າມາຮັບຊົມວິດີໂອໂຕນີ້ເນາະ ຈົນຈົບ. ບາຍບາຍ ແລ້ວເຈີກັນເນາະ ໃນຄລິບຕໍ່ໄປ.